ຕໍ່ໄປນີ້ເຮົາຈະໄດ້ຮຽນຮູ້ກ່ຽວກັບວິທີສ້າງປະຕິທິນສ່ວນຕົວເນາະ. ກ່ອນອື່ນໝົດເຂົ້າໄປທີ່ສະຕາດ ເລືອກທີ່ All Program ແລະ ເລືອກເອົາໂປຣແກຣມ Publisher ເນາະ. ຖ້າມີຢູ່ໜ້າຈໍກໍຄລິກຢູ່ໜ້າຈໍເນາະ, ຖ້າບໍ່ມີເຮົາກໍຕ້ອງໄປຕາມນີ້ ຄລິກໃສ່ໂປຣແກຣມ. ຮອດນີ້ເຮົາກົດທີ່ Built-in ເນາະ ແລະ ເລືອກເອົາ Calendar ເນາະ. ຮອດໜ້າຕ່າງນີ້ເຮົາເລືອກເອົາຮູບແບບປະຕິທິນທີ່ມັກ ແລ້ວມາຕັ້ງຄ່າວ່າລວງຕັ້ງ ຫຼືວ່າລວງນອນເນາະ. ຂ້າພະເຈົ້າຈະເອົາລວງຕັ້ງເນາະ. ຕໍ່ໄປນີ້ມີສອງຕົວເລືອກຢູ່ນີ້ເນາະ. ຖ້າຕົວເລືອກທຳອິດນີ້ແມ່ນຈະເປັນ 1 ເດືອນຢູ່ໃນໜຶ່ງໜ້າເຈ້ຍເນາະ. ແຕ່ຖ້າເຮົາເລືອກຕົວລຸ່ມນີ້ ຕົວເລືອກທີສອງນີ້ ຖືວ່າຈະ 12 ເດືອນຢູ່ໃນໜຶ່ງໜ້າເຈ້ຍເນາະ, ຕາມໃຈເນາະ, ມັກແນວໃດເຮົາກໍເລືອກແນວນັ້ນ. ໃນທີ່ນີ້ຂ້າພະເຈົ້າຈະເລືອກເອົາ 1 ເດືອນຢູ່ໃນໜຶ່ງໜ້າເຈ້ຍ. ແລ້ວຕໍ່ໄປເຮົາມາຕັ້ງວັນທີເດືອນປີຂອງປະຕິທິນ, ກົດທີ່ Set Calendar Dates. ຮອດນີ້ໃຫ້ເຮົາຕັ້ງວ່າຈະເອົາປີໃດເນາະ ຫຼືວ່າເດືອນໃດເນາະ. ຂ້າພະເຈົ້າຈະເອົາເດືອນ 1 ປີ 2018 ເນາະ. ແຕ່ຖ້າເຮົາຕ້ອງການເດືອນ 1 ໄປຮອດເດືອນໃດ, ເດືອນ 1 ໄປຮອດເດືອນ 3 ເອົາແຕ່ 3 ເດືອນ, ເຮົາກໍເລືອກໄດ້ແນວນີ້ເນາະ. ແຕ່ຖ້າຢາກໄດ້ 12 ເດືອນເລີຍ, ເຮົາກໍເອົາເດືອນ 1 ໄປຮອດເດືອນ 12 ແລ້ວກໍປີ 2018 ເນາະ. ຖ້າເຮົາຢາກໄດ້ປີໃດ, ເຮົາກໍຕັ້ງຕາມບລັອກທີ່ມີຢູ່ນີ້ ແລ້ວກໍກົດໂອເຄ. ຫຼັງຈາກເຮົາຕັ້ງຄ່າບາງຢ່າງພື້ນຖານດັ່ງທີ່ຕ້ອງການແລ້ວ, ເຮົາມາກົດທີ່ Create. ຮອດນີ້ເຮົາຈະໄດ້ 12 ເດືອນ. ຕໍ່ໄປມີແຕ່ເຮົາຈະຕັ້ງຄ່າໜ້າເຈ້ຍເນາະ, ເຂົ້າ Page Design ແລ້ວກໍເລືອກທີ່ຂະໜາດ A4 ຫຼືວ່າເຮົາຕ້ອງການຂະໜາດອື່ນ ເຮົາກໍເລືອກຕາມນີ້ເນາະ. ຕໍ່ໄປເຮົາເອົາຮູບຂອງເຮົາ, ຮູບສ່ວນຕົວມາໃສ່ເນາະ. ເຮົາຈະເອົາຢູ່ນີ້ເລີຍກໍໄດ້ ຫຼືວ່າເຮົາຈະເຂົ້າທີ່ Insert ແລ້ວກໍ Picture ກໍໄດ້ຄືກັນເນາະ. ຮອດນີ້ເຮົາກໍໄປເລືອກເບິ່ງວ່າຮູບເຮົາຫັ້ນຢູ່ໃສເນາະ. ເຮົາຕ້ອງການຮູບໃດ ເຮົາກໍເອົາຮູບນັ້ນ ຫຼືວ່າເຮົາມີຮູບຢູ່ບ່ອນໃດ ເຮົາກໍເຂົ້າໄປຕາມນັ້ນເນາະ, ຕາມທີ່ຮູບເຮົາມັນຢູ່ໃສ. ໄດ້ຮູບມາແລ້ວ ເຮົາກໍປັບແຕ່ງ. ແລ້ວກໍລຶບບາງຢ່າງ ບາງສ່ວນທີ່ເຮົາບໍ່ຕ້ອງການຢູ່ນີ້ອອກເນາະ, ແລ້ວເຮົາກໍປັບແຕ່ງເອົາເອງຢູ່ນີ້, ມັກແນວໃດເລືອກເອົາ. ແລ້ວມາເລືອກເອົາຂອບຮູບ, ມັກຕົວຂອບຕົວໃດ ເຮົາເລືອກເອົາຕາມນັ້ນເນາະ. ເຮົາຢາກຂຽນຕົວໜັງສືໃສ່ ເຮົາກໍເຂົ້າໄດ້ນະ, ເຮົາເລືອກໄດ້ຢູ່ນີ້ເນາະ. ເຮົາຈະເອົາຮູບແບບຕົວໜັງສືແນວໃດ ເຮົາກໍເລືອກໄດ້ເນາະ ຕາມໃຈ. ເອົາຕົວນີ້ນະ, ເຮົາກໍມາເລືອກເອົາ. ແລ້ວກໍກົດໂອເຄ. ເຮົາກໍປັບແຕ່ງດັ່ງທີ່ຕ້ອງການ. ສ່ວນປະຕິທິນນີ້ ເຮົາຍັງແຕ່ງໄດ້ຢູ່. ຕົວຢ່າງຄືວັນທິດນີ້ ເຮົາຢາກໄດ້ເປັນສີແດງ ເຮົາກໍເລືອກເອົານະເນາະ. ຂອບພື້ນນີ້ເຮົາກໍສາມາດເລືອກເອົາແບບອື່ນທີ່ຕ່າງຈາກນັ້ນກໍໄດ້ເນາະ. ນະ ແມ່ນບໍ່? ເຮົາສາມາດເລືອກໄດ້ດັ່ງທີ່ຕ້ອງການ. ອັນນີ້ມັນເດືອນ 1 ເນາະ, ແຕ່ເດືອນທີ 2 ເຮົາກໍແຕ່ງຄືກັນ, ເດືອນທີ 3 ທີ 4 ເຮົາກໍແຕ່ງຄືກັນໄປ. ຫຼັງຈາກແຕ່ງໄດ້ສຸດແລ້ວ ເຮົາກໍເຂົ້າທີ່ File ແລ້ວກໍ Print ຫຼືວ່າເຮົາຈະເຊບໄວ້ກ່ອນກໍໄດ້ເນາະ, ເຊບໄວ້ບ່ອນໃດ ເຮົາກໍເຊບໄວ້ ໜ້າຈໍ ຂຽນຊື່ເຮົາ. ແລ້ວກໍກົດເຊບ ຫຼືວ່າເຮົາຈະປຣິນເລີຍກໍໄດ້ເນາະ ນະ ເຮົາຈະໄດ້ແບບນີ້. ຫຼັງຈາກທີ່ວ່າເຮົາສ້າງແລ້ວນັ້ນເນາະ ຖືວ່າໝົດເທົ່ານີ້ກ່ຽວກັບວິທີສ້າງປະຕິທິນເນາະ. ຖ້າເຮົາເຂົ້າຕາມນີ້ ວັນທີ ເດືອນ ປີ ເວລານີ້ ມັນຈະຖືກຕາມຕົວຈິງແລ້ວ. ຂໍຂອບໃຈ.